ກອງປະຊຸມສະພາມົນຕີຄະນະກຳມາທິການແມ່ນ້ຳຂອງສາກົນ ຫຼືວ່າ ຄມສ ແມ່ນກອງປະຊຸມປະຈຳປີໃນລະດັບຂັ້ນລັດຖະມົນຕີຂອງບັນດາປະເທດສະມາຊິກຄະນະກຳມາທິການແມ່ນ້ຳຂອງສາກົນ, ເຊິ່ງປະກອບມີ ສປປ ລາວ, ສສ ຫວຽດນາມ, ກຳປູເຈຍ ແລະ ໄທ. ສຳລັບກອງປະຊຸມສະພາມົນຕີຄະນະກຳມາທິການແມ່ນ້ຳຂອງສາກົນປະຈຳປີຄັ້ງທີ 31 ແລະ ກອງປະຊຸມສະພາມົນຕີ ຄມສ ຮ່ວມກັບບັນດາປະເທດຄູ່ຮ່ວມພັດທະນາຄັ້ງທີ 29 ໄດ້ຈັດຂຶ້ນໃນວັນທີ 27 ພະຈິກ 2024 ທີ່ໂຮງແຮມພູແມນ ນະຄອນຫຼວງພະບາງ ແຂວງຫຼວງພະບາງ, ໂດຍການເປັນປະທານຂອງທ່ານ ນາງ ບຸນຄຳ ວໍລະຈິດ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຫຼືວ່າ ກສສ, ປະທານຄະນະກຳມະການແມ່ນ້ຳຂອງແຫ່ງຊາດ ແລະ ປະທານສະພາມົນຕີຄະນະກຳມາທິການແມ່ນ້ຳຂອງສາກົນ ປະຈຳປີ 2024. ໃນກອງປະຊຸມຄັ້ງນີ້ໄດ້ໃຫ້ກຽດກ່າວຕ້ອນຮັບຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມ ໂດຍທ່ານນາງ ສິລິພອນ ສຸພັນທອງ ຮອງເຈົ້າແຂວງຫຼວງພະບາງ ແລະ ການເຂົ້າຮ່ວມຂອງຄະນະຜູ້ແທນທີ່ເປັນສະມາຊິກສະພາມົນຕີ ຈາກປະເທດສະມາຊິກ ຄມສ ເຊິ່ງປະກອບມີ ລາຊະອານາຈັກກຳປູເຈຍ, ສປປ ລາວ, ລາຊະອານາຈັກໄທ ແລະ ສສ ຫວຽດນາມ, ປະເທດຄູ່ຮ່ວມເຈລະຈາ ສປ ຈີນ ແລະ ມຽນມາ, ບັນດາປະເທດຄູ່ຮ່ວມພັດທະນາ, ຊ່ຽວຊານ ແລະ ວິຊາການຈາກກອງເລຂາ ຄມສ ທັງໝົດປະມານ 150 ກວ່າທ່ານ. ສຳລັບຄະນະຜູ້ແທນຈາກ ສປປ ລາວ ປະກອບມີ ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີ ກສສ, ຮອງປະທານຄະນະກຳມະການແມ່ນ້ຳຂອງແຫ່ງຊາດ, ສະມາຊິກສຳຮອງສະພາມົນຕີ ຄມສ ສຳລັບ ສປປ ລາວ, ທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານ ພອນປະເສີດ ພູລິພັນ ຫົວໜ້າກອງເລຂາຄະນະກຳມະການແມ່ນ້ຳຂອງແຫ່ງຊາດ, ພ້ອມດ້ວຍຜູ້ຕາງໜ້າຈາກກະຊວງການຕ່າງປະເທດ ແລະ ກະຊວງພະລັງງານ ແລະ ບໍ່ແຮ່ ແລະ ຈາກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຂົ້າຮ່ວມນຳ. ຈຸດປະສົງຫຼັກຂອງກອງປະຊຸມຄັ້ງນີ້ແມ່ນເພື່ອ ໜຶ່ງ ທົບທວນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ກຳນົດທິດທາງແຜນການຂອງ ຄມສ ໃນຕໍ່ໜ້າ. ສອງ ພິຈາລະນາອະນຸມັດເອກະສານສຳຄັນຈຳນວນໜຶ່ງຂອງ ຄມສ ແລະ ສາມ ປຶກສາຫາລືກັບຄູ່ຮ່ວມພັດທະນາ ກ່ຽວກັບແຜນການຮ່ວມມືໃນຕໍ່ໜ້າ ແລະ ວຽກງານອື່ນໆທີ່ກ່ຽວຂ້ອງກັບການພັດທະນາອ່າງແມ່ນ້ຳຂອງ. ໃນກອງປະຊຸມຄັ້ງນີ້, ທ່ານນາງ ບຸນຄຳ ວໍລະຈິດ ລັດຖະມົນຕີ ກສສ, ປະທານຄະນະກຳມະການແມ່ນ້ຳຂອງແຫ່ງຊາດ ແລະ ປະທານສະພາມົນຕີຄະນະກຳມາທິການແມ່ນ້ຳຂອງສາກົນປີ 2024 ໃນນາມປະທານກອງປະຊຸມ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ໂດຍໄດ້ສະແດງຄວາມຍິນດີຕ້ອນຮັບບັນດາແຂກທີ່ເຂົ້າຮ່ວມກອງປະຊຸມ, ເຊິ່ງບາງຕອນຂອງບົດກ່າວຂອງທ່ານລັດຖະມົນຕີ ກສສ ຍັງໄດ້ຍົກໃຫ້ເຫັນເຖິງຄວາມໝາຍ ແລະ ຄວາມສຳຄັນຂອງແມ່ນ້ຳຂອງ ແລະ ສັນຍາແມ່ນ້ຳຂອງປີ 1995 ຕໍ່ການຮ່ວມມື ແລະ ການພັດທະນາອ່າງແມ່ນ້ຳຂອງຕາມທິດຍືນຍົງ ເພື່ອຄວາມສົມບູນພູນສຸກຂອງປະຊາຊົນທີ່ອາໄສຢູ່ລຽບຕາມແມ່ນ້ຳຂອງ. ນອກຈາກນັ້ນ, ກໍຍັງໄດ້ຍ້ອງຍໍຊົມເຊີຍ ແລະ ສະແດງຄວາມຂອບໃຈບັນດາປະເທດສະມາຊິກ ຄມສ, ຄູ່ຮ່ວມເຈລະຈາ, ຄູ່ຮ່ວມພັດທະນາ ແລະ ກອງເລຂາ ຄມສ ຮ່ວມກັນ ທີ່ໄດ້ໃຫ້ການຮ່ວມມື ແລະ ສະໜັບສະໜູນໃນການຈັດຕັ້ງປະຕິບັດວຽກງານຂອງຄະນະກຳມາທິການແມ່ນ້ຳຂອງສາກົນຕະຫຼອດມາ. ໃນຕອນທ້າຍ, ທ່ານລັດຖະມົນຕີຍັງໄດ້ຮຽກຮ້ອງໃຫ້ບັນດາຜູ້ເຂົ້າຮ່ວມກອງປະຊຸມ ຈົ່ງຕັ້ງໜ້າເຂົ້າຮ່ວມ ແລະ ປະກອບຄຳເຫັນໃສ່ບັນດາຫົວຂໍ້ຕ່າງໆຂອງກອງປະຊຸມຢ່າງຈິງຈັງ ເພື່ອເປັນແນວທາງໃນການພັດທະນາອ່າງແມ່ນ້ຳຂອງໃຫ້ມີຄວາມຍືນຍົງ. ກອງປະຊຸມຄັ້ງນີ້, ບັນດາສະມາຊິກສະພາມົນຕີຄະນະກຳມາທິການແມ່ນ້ຳຂອງສາກົນ ໄດ້ພ້ອມກັນປຶກສາຫາລື ແລະ ພິຈາລະນາຮັບຮອງເອົາເອກະສານສຳຄັນຈຳນວນໜຶ່ງ ເປັນຕົ້ນແມ່ນອະນຸມັດແຜນວຽກປະຈຳປີ 2025-2026 ຂອງຄະນະກຳມາທິການແມ່ນ້ຳຂອງສາກົນ, ຮັບຮອງເອົາຫົວໜ້າບໍລິຫານກອງເລຂາຄະນະກຳມາທິການແມ່ນ້ຳຂອງສາກົນຄົນໃໝ່, ເຊິ່ງເປັນຮອບວຽນຂອງລາຊະອານາຈັກໄທ ທີ່ຈະດຳລົງຕຳແໜ່ງດັ່ງກ່າວໃນໄລຍະເວລາ 3 ປີ, ຕັ້ງແຕ່ປີ 2025 ເຖິງ 2027 ຕາມຜົນການຄັດເລືອກແບບເປີດກວ້າງ. ກອງປະຊຸມຍັງໄດ້ຮັບຟັງການລາຍງານຄວາມຄືບໜ້າ ແລະ ທົບທວນການຈັດຕັ້ງປະຕິບັດວຽກງານໄລຍະຜ່ານມາ ຈາກກອງເລຂາຄະນະກຳມາທິການແມ່ນ້ຳຂອງສາກົນ ແລະ ທິດທາງແຜນການວຽກງານໃນຕໍ່ໜ້າຂອງຕົນ, ເຊັ່ນ ຍຸດທະສາດການພັດທະນາອ່າງແມ່ນ້ຳຂອງຮອດປີ 2030, ການຈັດຕັ້ງປະຕິບັດບັນດາລະບຽບການຂອງ ຄມສ ແລະ ວຽກງານອື່ນໆອີກຈຳນວນໜຶ່ງ. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ປຶກສາຫາລື ແລະ ຊຸກຍູ້ບັນດາປະເທດຄູ່ຮ່ວມພັດທະນາ ພິຈາລະນາສືບຕໍ່ໃນການສະໜັບສະໜູນແກ່ຄະນະກຳມາທິການແມ່ນ້ຳຂອງສາກົນໃນຕໍ່ໜ້າ, ເພື່ອຈັດຕັ້ງປະຕິບັດບັນດາກິດຈະກຳທີ່ຖືກຮັບຮອງໃນແຜນວຽກໃນສົກປີ 2025-2026 ໃຫ້ໄດ້ຮັບຜົນດີ ແລະ ມີປະສິດທິຜົນສູງ.